ນະ ທາງຮິມຂອງ. ເອົາລົດໄປຈອດຢູ່ລຸ່ມເດີ. ມັນຕ້ອງມາຍາມມື້ແລງຄືວ່າແລ້ວ ເອົາລົດມາຈອດ. ມີສອງເສັ້ນເນາະ ນີ້ເສັ້ນນອກ ເສັ້ນຮິມຂອງ. ຮອບແລກເຮົາກໍໄດ້ຖ່າຍເສັ້ນຫຼັກເນາະ ຫຼືວ່າເສັ້ນໃນ ນີ້ມາຖ່າຍຮິມຂອງ ເມືອງປາກລາຍເຮົາ. ລະຫວ່າງບ້ານແສງລາຍເນາະ ເຂົ້າສູ່ເມືອງປາກລາຍ. ທາງຮິມຂອງນີ້ກໍຈະເລີນຄືກັນເນາະ ບໍ່ວ່າຊິເປັນຖະໜົນຫົນທາງ ບ້ານເຮືອນ ພໍ່ແມ່ປະຊາຊົນເຮົາເນາະ ກໍຈະເລີນ. ທະນາຄານ. ເຮືອນຄົນມີເງິນ. ວັດສີສະຫວ່າງ ຕັ້ງແຕ່ເຈົ້າສີສະຫວ່າງວົງເນາະ ເພິ່ນໄດ້ມາສ້າງໄວ້ ເປັນວັດເກົ່າວັດແກ່ ເລີຍຕັ້ງຊື່ວັດສີສະຫວ່າງ. ບ້ານເກົ່າບ້ານແກ່ກໍຫຼາຍ ຕັ້ງແຕ່ສະໄໝຝຣັ່ງປົກຄອງ. ຄວາມຈະເລີນ. ຮ້ານນີ້ຂາຍຫຍັງວະ? ຄົນຄືບໍ່ແທ້? ຮ້ອນໆ ມັນຕ້ອງຮ້ານແອປັ່ນກະແດມ. ໃສ່ກະແດມປັ່ນບໍ່? ມີຄົບຊຸດນີ້. ໄປແມ່ ເຂົ້າໄປເອົາແມ່. ຕໍ່ບັດຄິວອີກ ຍາວເນາະ. ໂອ້ ກິນຍາກປານນັ້ນກໍບໍ່ຕ້ອງກິນຮ້ອນດອກ ຊອບປິງມໍກໍໄດ້ກິນດອກ. ໄປຫາຕອນນັ້ນນາງເບ ເອົາເງິນມານຳຢູ່ບໍ່? ເອົາມາຢູ່. ໂອ້ ເງິນ ຮະ? ບໍ່ໄດ້ມາ ມີແຕ່ເງິນໂອນ ອັນນັ້ນລືມມາກະເປົາອັນນີ້. ລືມຖືເງິນມາ. ໄປ ນີ້ກໍແມ່ນເສັ້ນຮິມຂອງເນາະ ໄປຖ່າຍຮິມຂອງແລ້ວ ຕອນນີ້ກໍໄດ້ເດີນທາງກັບສູ່ບ້ານຄົກກະດໍ ເມືອງສາລະຄາມ. ເອົາ ຂໍຈົບຄລິບໄວ້ແຕ່ພຽງສ່ຳນີ້ສາກ່ອນເດີ. ເມື່ອກີ້ໄດ້ຖ່າຍອັບເດດເນາະ ທາງຮິມຂອງໃຫ້ຍາດໂຍມໄດ້ເບິ່ງ ໃຫ້ພີ່ໃຫ້ນ້ອງໄດ້ເບິ່ງ.